າຍດີທ່ານຜູ້ຊົມ, ພົບກັບນວນອີກແລ້ວໃນໄລຍະແປ້ງນົວກາຈອງແຈກໂຊກທົ່ວລາວຕະຫຼອດປີ 2012 ລຸ້ນຮັບຂອງລາງວັນນັ້ນກໍຄືລົດຈັກໂຄລາວ ຈຳນວນ 132 ຄັນ ລວມມູນຄ່າເຖິງ 700 ລ້ານກີບເນາະ. ເຊິ່ງວ່າແຕ່ລະອາທິດນວນຈະພາທ່ານຜູ້ຊົມໄປທີ່ ບໍ່ວ່າຈະເປັນຮ້ານຂາຍອາຫານ, ຮ້ານຂາຍຂອງກິນສຸກ, ຕະຫຼາດແບບນີ້. ອາທິດທີ່ແລ້ວນີ້ເຮົາກໍໄປຕະຫຼາດເນາະ, ຢູ່ທີ່ຕະຫຼາດ ແຕ່ວ່າອາທິດນີ້ພວກເຮົາຈະຢູ່ທີ່ນັ້ນອີກເຊັ່ນເຄີຍເນາະ, ເຊິ່ງວ່າເປັນອາທິດທີ່ວ່າເຮົາໄປໄດ້ຫຼາຍເຕີບສຳລັບຕະຫຼາດທົ່ງຂັນຄຳ, ໄປເລາະ ໄປມ່ວນ ໄປຊື່ນຢູ່ຫັ້ນແຫຼະເນາະ, ໄປບອກແນະນຳເພິ່ນວ່າຈະເຮັດຈັ່ງໃດໃນການລຸ້ນຮັບລາງວັນຂອງພວກເຮົາ. ບໍ່ຍາກເລີຍ, ແມ່ຄ້າເພິ່ນຮູ້ແລ້ວ. ແຕ່ວ່າຕອນນີ້ໃຫ້ທ່ານຜູ້ຊົມໄປພ້ອມໆກັບນວນ, ໄປສຳພາດ, ໄປເບິ່ງວ່ານວນຈະໄປທີ່ຮ້ານໃດ, ໄປພ້ອມໆກັນເລີຍ. ແລ້ວທ່ານຜູ້ຊົມ ສະບາຍດີເອື້ອຍ. ໂດຍ ກ່ອນອື່ນຂໍຖາມຊື່ກ່ອນ, ເອື້ອຍຊື່ວ່າຫຍັງເນາະ? ຊື່ວ່າເອື້ອຍຄຳດີ. ຄືເອື້ອຍຄຳດີນັ້ນເອງ, ແຖວໆຕະຫຼາດນີ້ເອີ້ນເອື້ອຍຄຳດີເລີຍແມ່ນບໍ່? ໂດຍເນາະ, ມາສະດຸດຕານີ້ເລີຍ ຜະລິດຕະພັນຂອງພວກເຮົາ. ກ່ອນອື່ນຂໍສຳພາດກ່ອນໜ້ອຍໜຶ່ງ, ເອື້ອຍນີ້ຂາຍເຄື່ອງມາໄດ້ຈັກປີແລ້ວ? 17 18 ປີ. 17 18 ປີ, ຄືກັບອັນນ່າ ທີ່ພິທີກອນເນາະ ທີ່ເຮົາໄດ້ສຳພາດເນາະ ເປັນສາວແລ້ວ ແມ່ນບໍ່? ມີລູກມີເຕົ້າແລ້ວເນາະ. ມີລູກຜູ້ຍິງຫຼືລູກຜູ້ຊາຍ? ລູກຜູ້ຊາຍ. ໂອ້ ເນາະ ວ່າຊິຈີບໃຫ້ນະ ມືກ້ອງເຮົາ ສຳລັບຈີບໃຫ້ຕົວເອງດີກວ່າ. ເອົາເຂົ້າເລື່ອງກັນເລີຍດີກວ່າ. ເອື້ອຍຮູ້ຫຼືຍັງວ່າແປ້ງນົວກາຈອງຂອງເຮົາໄດ້ແຈກໂຊກ? ຮູ້ແລ້ວເນາະ. ໂອ້ ແຖມຊິບຄູປອງ. ເອື້ອຍສົ່ງໄປແລ້ວຫຼືຍັງສຳລັບຄູປອງຂອງເຮົາ? ຍັງເທື່ອບໍ່? ເອື້ອຍຮີບສົ່ງໄປເລີຍ, ເອື້ອຍມີສິດລຸ້ນຮັບໄດ໋. ຄັນສົ່ງໄປມີສິດລຸ້ນຮັບລົດຈັກໂຄລາວຈຳນວນ 132 ຄັນ ລວມມູນຄ່າເຖິງ 700 ລ້ານກີບພຸ້ນນະ. ຊື້ມາກໍໄດ້ລົດຈັກມາຂີ່ມາຂັບແບບນີ້ ເອື້ອຍມີສິດລຸ້ນຮັບຢ່າງແນ່ນອນ. ແລະ ທ່ານຜູ້ຊົມທ່ານໃດທີ່ວ່າຢາກຈະມີສິດລຸ້ນຮັບກໍສາມາດສົ່ງມາໄດ້ເນາະ, ພຽງແຕ່ມີຄູປອງໃນມືເນາະ ເອື້ອຍເນາະ, ຂຽນຊື່ທີ່ຢູ່ ແລະ ເບີໂທລະສັບສົ່ງມາໄດ້. ສົ່ງໄປທີ່ກ່ອງເນາະ, ບໍ່ແມ່ນສົ່ງມາໃຫ້ນວນເນາະ, ສົ່ງໄປທີ່ກ່ອງທີ່ວ່າເພິ່ນໄດ້ມາຕັ້ງໄວ້ຕາມຕະຫຼາດ ຕາມຮ້ານຄ້າຕ່າງໆທົ່ວໄປນັ້ນເອງ. ເອື້ອຍສົ່ງໄປຫຼາຍໆເດີເດີ ມີສິດລຸ້ນຮັບແບບນີ້ ກໍຢ່າລືມເອື້ອຍ, ຢ່າລືມເອື້ອຍ ແທນຕົວເອງວ່າເອື້ອຍ, ຢ່າລືມນ້ອງກໍແລ້ວກັນເນາະ ລົດຈັກເນາະ. ບໍ່ລືມເດ້ ບໍ່ລືມ. ຄະແນນໄດ້ລາງວັນເນາະ, ຄັນໄດ້ກໍເອົາມາແຈກກັນແດ່. ກະຊ່ວງນີ້ ອັນນ່າ ໃນໄລຍະນີ້ກະຮູ້ສຶກວ່າຮ້ອນໆໜາວໆຢູ່ນີ້ນະ, ໄດ້ຍ່າງໄປນັ້ນໄປນີ້ ຢາກມີລົດຈັກຂີ່ໄປເລື້ອຍແບບນີ້ນະ. ເຈົ້າເນາະ, ນວນກໍບໍ່ໄດ້ມາມືເປົ່າອີກເຊັ່ນເຄີຍເນາະ, ມີນີ້ເລີຍ ຜະລິດຕະພັນແປ້ງນົວກາຈອງ ເຊັ່ນເຄີຍ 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 ຕະຫຼອດລຸ້ນໄປເລີຍ ສຳລັບເຊັ່ນເຄີຍນີ້ນະ. ເອົາໄປນຳໃຊ້ ຫຼືວ່າເອົາມາຂາຍແບບນີ້ກໍໄດ້, ເອົາໄປຊົມໃຊ້ກໍໄດ້ແບບນີ້ເນາະ, ເອົາໄປໂຄສະນາກໍໄດ້ເອື້ອຍ ບໍ່ເປັນຫຍັງເນາະ, ເພື່ອວ່າບາງຄົນອາດຈະບໍ່ຮູ້ຊີ້ເດ. ຜູ້ທີ່ວ່າຈຳໜ່າຍ ຜູ້ທີ່ວ່າຊື້ກໍຍັງມີສິດລຸ້ນຮັບຄືກັນເດ້ເອື້ອຍ. ຂ້າງໆບ້ານເອື້ອຍໃຊ້ ເອື້ອຍກໍສາມາດບອກໄດ້ຄືກັນເດ້ເອື້ອຍ. ເຈົ້າ ສຳລັບທ່ານຜູ້ຊົມທ່ານໃດຢາກຈະມີສິດລຸ້ນຮັບລົດຈັກ ກໍສາມາດສົ່ງມາຫຼາຍໆເນາະ, ຍິ່ງສົ່ງຫຼາຍຍິ່ງມີສິດຫຼາຍແບບນີ້ເລີຍ. ຖ້າວ່າທ່ານໃດຢາກຈະໄດ້ລົດຈັກໄປຂັບໄປຂີ່ ສົ່ງມາໄດ້, ຂຽນຊື່ທີ່ຢູ່ພ້ອມເບີໂທລະສັບ ແນບມາກັບຊອງເປົ່າ, ບໍ່ວ່າຈະເປັນຂະໜາດໃດກໍໄດ້. ສຳລັບຮ້ານຄ້າທີ່ວ່າມີຄູປອງແລ້ວກໍສາມາດສົ່ງມາໄດ້ເນາະ, ຂຽນຊື່ທີ່ຢູ່ ແລະ ເບີໂທລະສັບ ສົ່ງມາໃຫ້ພວກເຮົາ, ບໍ່ແມ່ນສົ່ງມາໃຫ້ນວນເນາະ, ສົ່ງມາໃຫ້ພວກເຮົາ, ກໍນັ້ນກໍຄືກ່ອງຊິງໂຊກນັ້ນເອງ ທີ່ວ່າວາງຕາມຕະຫຼາດ ຕາມຮ້ານຄ້າທົ່ວໄປ ຕາມຄອກປາກລົດໃນຕະຫຼາດເຊັ່ນກັນ. ແຕ່ວ່າຕອນນີ້ໃຫ້ທ່ານຜູ້ຊົມໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວຈຶ່ງກັບມາ